ສະບາຍດີທຸກຄົນ, ມື້ນີ້ເຮົາມາມ່ວນໆກັບກິດຈະກຳນິຄອນລາວສຸກສັນທຸກຄົນ. ດຽວຊິເກັບພາບບັນຍາກາດມາໃຫ້ເບິ່ງເດີ. ລໍຕິດຕາມທາງຊ່ອງຢູທູບເຮົາເດີ. ຕອນນີ້ດຽວເຮົາຊິໄປເບິ່ງ ໄປແອບສ່ອງຊຸດຂອງອັນທີມງານນ້ອງໆ Z8 ກັນທຸກຄົນ, ບໍ່ຮູ້ວ່າຢູ່ມຸມໃດ. ມາແລ້ວ ນ້ອງນາລີບອກວ່າຢ່າຟ້າວມາເດີວ່າ. ໂອ້ຍ ບໍ່ໄດ້ແລ້ວ ຕ້ອງແອບສ່ອງວ່າເຮົາຈະໄປລຸ້ນລາງວັນຄືກັນ. ນີ້ທີມງານນີ້ ໂອ້ຍ ມີແຕ່ຄົນງາມໆ. ດຽວນະທຸກຄົນ ດຽວຈະໄປເລາະແອບສ່ອງນຳ ອັນນີ້ຄືນຳທີມ ແລະ ພຣີເຊັນໂດຍຫົວໜ້າຂອງເຮົາຄົນງາມ ຫົວໜ້າອະນຸລັກເຮົາເດີ. ດຽວລໍຕິດຕາມເດີທຸກຄົນ, ດຽວສົມລິດຊິເອົາມາໃຫ້ເບິ່ງອີກລອບໜຶ່ງ. ຕອນນີ້ເຮົາລໍນ້ອງໆເຂົາຕຽມໂຕກ່ອນ, ລໍລູກຫຼານຕຽມໂຕກ່ອນ. ຈົບຄລິບພຽງເທົ່ານີ້ເດີ, ລໍຕິດຕາມເດີ EP 1. ອັນນີ້ກໍເປັນມຸມລັອກເກີທີ່ນ້ອງໆເຂົາເຈົ້າມາເກັບຂອງ. ເຮີ້ຍ ຕື່ນເຕັ້ນ ວ່າແລ້ວກໍຕື່ນເຕັ້ນ. ລໍລຸ້ນກັນວ່າໃຜຊິໄດ້ຮັບລາງວັນ. ອັນນີ້ມັນເປັນງານກິດຈະກຳທີ່ວ່າທາງນິຄອນເຮົາມີນະໂຍບາຍໃຫ້ນ້ອງໆໄດ້ອັນລຸ້ນກັນ. ເວີຍ ຊຸດທຸກຄົນ ນີ້ມາແລ້ວ. ອັນນີ້ຄືຊຸດທີ່ເຮົາໄດ້ມາຈາກຂີ້ເຫຍື້ອທີ່ເຮົາເກັບກັນ. ນ້ອງໆນາງແບບເຂົາເຈົ້າຕັ້ງໃຈເປັນທີ່ສຸດທຸກຄົນ. ນີ້ເຮົາມາແອບສ່ອງກ່ອນເລີຍ ເພາະວ່າເຮົາຈະໄປລຸ້ນລາງວັນກັນ. ຄືຢ່າງໂຕຂອງເຮົາເອງນີ້ເນາະ ຢາກໄດ້ລາງວັນ, ຖ້າເຮົາລຸ້ນຖືກທີມໃດໄດ້ຊະນະ ເຮົາກໍຈະໄດ້ລາງວັນເຊັ່ນດຽວກັນ. ດູຊຸດ ສວຍງາມແຮງ ໄດ້ຈາກຂີ້ເຫຍື້ອທີ່ເອົາມາຣີໄຊເຄິນກັບມາໃຊ້ໃໝ່ໄດ້. ນີ້ກະເກັບມາຈາກໂມເດວ Z8 ທຸກຄົນ. ມູນຄ່າກ່ອງນີ້ກໍບໍ່ທຳມະດາ 100 ກວ່າລ້ານພຸ້ນເດີ. ແຕ່ວ່າຂີ້ເຫຍື້ອທີ່ເຮົາເອົາມາເຮັດນີ້ກໍເປັນຖົງຢາງ ມີຫຼາຍສີເລີຍ ມີສີບົວ ແລ້ວກໍສີຂາວ. ອະລັງການງານສ້າງກໍຄືຊິແມ່ນໜ້າເອິກຂອງນາງແບບເຮົາເດີ. ດຽວຊິໃຫ້ທຸກຄົນລຸ້ນເດີ ລຸ້ນຕອນທີ່ນາງແບບເຮົາຈະອາຍໜ້າມາເດີ. ທຸກຄົນລໍຕິດຕາມເດີນີ້. ເບິ່ງນາງແບບຄົນທີສອງຂອງເຮົານີ້ກໍ ໂອ້ ຕື່ນເຕັ້ນແຮງ. ນີ້ຊຸດທີ່ເພິ່ນຈະສວມໃສ່ ແຕ່ບໍ່ຮູ້ວ່າຊຸດນີ້ຈະສວມອອກມາໃນຮູບແບບໃດເນາະ. ທຸກຄົນລໍຕິດຕາມ. ໃຊ້ກາວເອົາມາຕິດແດ່. ນ້ອຍໄປໃສວະ? ບໍ່ມີຮອດຫວີ ຫວີຜົມໃຊ້ຫວີແດ່ເຂັມ ຫວີເຂັມເດ້. ໃສ່ໄດ້ເສື້ອນະເຂັມ ກູລະຫາໄປຖ່າຍຢູ່ ກູລະລີ ງ່າຍຂຶ້ນແຫຼະອັນນີ້ ສູດທາງດ້ານໜ້າ ໜ້າເອິກຂອງນາງແບບເຮົາ. ວ້າວ ຢ່າໃຫ້ເຂົາມາຖ່າຍຢູ່. ວ້າວ ຂໍອະນຸຍາດ ເປັນໂບທີ່ຣີໄຊເຄິນມາຈາກຂີ້ເຫຍື້ອ ເກັບມາໃສ່ໃໝ່ເນາະ. ໂອ້ ງາມແຮງ ງາມເລີຍວະ ງາມບໍ່? ມັກແຮງ ກໍຄ່ອນຂ້າງຈະເປັນຊຸດຂອງນ້ອງໄກ່ແກ້ວເຮົາ. ຕອນນີ້ນາງແບບຂອງເຮົາຄ່ອນຂ້າງຈະທຸ່ມເທແຮງອີ່ຫຼີ. ເບິ່ງດູໃນຊຸດນີ້ ວ້າວ ອະລັງການງານສ້າງ. ນາລີຍິ້ມໃສ່ກ້ອງໃຫຍ່ດູ. ເຢ້ ຄົນນີ້ກະເປັນນາງແບບທີ່ດູດີຄົນໜຶ່ງ ແຕ່ຍັງບໍ່ມີຊຸດໃສ່. ພາບໃສ່ເຂັມ ບໍ່ ມັນຄືຢາກໄຫຼທາງຫຼັງນະ ມັດໃຫ້ໄຫຼ ພານ້ອງເບິ່ງ. ໂອ້ຍ ມັນຈະໄດ້ເລີຍເດ້ ມັດເຈັບບໍ່ ມັດໃໝ່ນີ້ມັດເຂົ້າກັບ ດຽວທຸກຄົນຕ້ອງລໍຕິດຕາມຄລິບຕໍ່ໄປເດີວ່າ ຊຸດຂອງອັນນ້ອງ Z8 ຂອງເຮົາຈະໄດ້ລາງວັນທີໜຶ່ງຫຼືບໍ່. ຂອງເຮົາມີຢູ່ເບີ 1 ແລະເບີ 2. ແຕ່ລະຄົນ ລຸ້ນແບບຫົວໃຈເຕັ້ນຕຶບໆເລີຍຕອນນີ້ນະ. ຂະໜາດຜູ້ຖ່າຍຄລິບນີ້ກໍຍັງເວົ້າຜິດເວົ້າຖືກຢູ່ຕອນນີ້ ເພາະວ່າເຮົາລຸ້ນກັນກັບອັນຄວາມສາມາດຂອງນ້ອງໆ ເດັກໆ ລູກໆ ຫຼານໆ ຂະໜາດເລີຍ. ເປັນຄັ້ງທຳອິດທີ່ເຮົາປະກວດຊຸດທີ່ເອົາຂີ້ເຫຍື້ອມາເຮັດຊຸດເນາະທຸກຄົນ. ຂໍຈົບຢູ່ໃນຄລິບນີ້. ກົດຕິດຕາມເດີ ຄລິບຕໍ່ໄປເດີ ຕອນທີ່ນາງແບບເຮົາຈະໄປເດີນຢູ່ໃນພົມແດງທຸກຄົນ. ບາຍບາຍ ຂໍຈົບຄລິບຢູ່ບ່ອນນີ້ ລໍຕິດຕາມອີກຄລິບໜ້າເດີ.